ນີ້ແມ່ນຜູ້ອຳນວຍຄວາມສະດວກຂອງກອງທຶນຫຼຸດຜ່ອນຄວາມທຸກຍາກ ມາເປັນເວລາຫຼາຍປີແລ້ວ. ໜ້າທີ່ຫຼັກໆຂອງຜູ້ອຳນວຍຄວາມສະດວກແມ່ນ ໃຫ້ຄວາມຊ່ວຍເຫຼືອແກ່ຊຸມຊົນ ແລະ ເຮັດໃຫ້ປະຊາຊົນເປັນເຈົ້າການໃນການພັດທະນາຊີວິດການເປັນຢູ່ຂອງເຈົ້າເອງ. ມັນເປັນລາງວັນທີ່ຍິ່ງໃຫຍ່, ແຕ່ວ່າບາງຄັ້ງມັນກໍບໍ່ແມ່ນເລື່ອງງ່າຍເລີຍ. ໃນທີ່ນີ້ເຈົ້າຈະເຫັນວ່າຜູ້ປະສານງານຂອງແຂວງກຳລັງໃຫ້ຄຳແນະນຳແກ່ຜູ້ອຳນວຍຄວາມສະດວກ ກ່ອນທີ່ຈະລົງໄປຢ້ຽມຢາມ ແລະ ເຮັດວຽກຮ່ວມກັບພໍ່ແມ່ປະຊາຊົນ. ເຖິງຢ່າງໃດກໍດີ, ຜູ້ອຳນວຍຄວາມສະດວກທີ່ດີຕ້ອງສາມາດປະຕິບັດໜ້າທີ່ຂອງຕົນໃຫ້ຖືກຕາມ 10 ຫຼັກການດັ່ງຕໍ່ໄປນີ້. ສະບາຍດີພໍ່ແມ່ 10 ຫຼັກການເພື່ອເປັນຜູ້ອຳນວຍຄວາມສະດວກທີ່ດີໃນການຈັດຕັ້ງປະຕິບັດ ທລຍ. ປະຊາຊົນໝົດບ້ານເຮົານີ້ຈັກຄົນ? 75 ຄົນ. 75 ເນາະ. ໂດຍ. ຫຼັກການທຳອິດແມ່ນ ຟັງຫຼາຍກວ່າເວົ້າ, ພະຍາຍາມເຮັດໃຫ້ມີການໂຕ້ຕອບ, ແຕ່ບໍ່ຄວນບັນລະຍາຍ ຄືກັບອາຈານສອນຢູ່ໃນໂຮງຮຽນ. ນຳສະເໜີແນວຄວາມຄິດ ແລະ ເປົ້າໝາຍທີ່ສຳຄັນໃນຕອນຕົ້ນ. ຕໍ່ຈາກນັ້ນກໍແມ່ນປ່ອຍໃຫ້ຜູ້ເຂົ້າຮ່ວມໄດ້ສະແດງຄວາມຄິດເຫັນຂອງເຂົາໃຫ້ໄດ້ຫຼາຍທີ່ສຸດ. ທລຍ ມາເຂົ້າບ້ານ ເລີຍເຂົ້າມາໝົດນະ. ຢູ່ການກິນຂອງອາຈານເຂົ້າມາສອນ ເຂົາຢູ່ນຳເຮືອນບ້ານຂອງອັນປະຊາຊົນ. ຫຼັກການທີສອງ ຮັບປະກັນວ່າມີຈຳນວນຜູ້ເຂົ້າຮ່ວມຄົບຖ້ວນ. ຢ່າປະໃຫ້ຜູ້ໃດຜູ້ໜຶ່ງຄວບຄຸມກອງປະຊຸມ ໂດຍການໃຊ້ສຽງດັງ, ໃຊ້ສັບທີ່ມີພະລັງ ຫຼື ການເວົ້າຫຼາຍເກີນໄປ, ເຖິງວ່າຈະເປັນພະນັກງານຂອງພາກລັດ, ກຸ່ມບ້ານ ຫຼື ນາຍບ້ານກໍຕາມ. ໃຫ້ຖືວ່າບັນດາຜູ້ເຂົ້າຮ່ວມແມ່ນມີສິດເທົ່າທຽມ ແລະ ເຄົາລົບເຊິ່ງກັນແລະກັນ. ໂຮງຮຽນ. ຂໍຂອບໃຈຫຼາຍໆ ທີ່ລຸງປະກອບຄຳເຫັນ ເຈົ້າ ເຈົ້າ ໃນກອງປະຊຸມມື້ນີ້ເນາະ ຂໍຂອບໃຈເດີ. ເຈົ້າ ເຈົ້າ ເຈົ້າ. ເອົ້າ ຜູ້ອື່ນເດ້ບາດນີ້ເນາະ ໂອ້ ຫາເບິ່ງກ່ອນ. ຮັບປະກັນວ່າຜູ້ທີ່ມິດງຽບກໍມີໂອກາດໄດ້ເວົ້າເຊັ່ນກັນ. ຄວນນຳໃຊ້ໄມ້ປ່ຽນຜຽນເພື່ອໝູນວຽນໃຫ້ໝົດທຸກຄົນໄດ້ມີໂອກາດໄດ້ເວົ້າໄດ້ວ່າ. ເອົາ ພໍ່ລຸງນີ້ເວົ້າແລ້ວເນາະ ຫາເບິ່ງແມ່ປ້າເບິ່ງ ມີຄວາມເຫັນແນວໃດກ່ຽວກັບຮູບພາບ ປ້າ? ເອົາ ຫຼັກການທີສາມ ຮັບປະກັນວ່າສຽງຂອງແມ່ຍິງກໍໄດ້ຮັບການຮັບຟັງເຊັ່ນກັນ. ເປີດໂອກາດໃຫ້ແມ່ຍິງ ແລະ ກຸ່ມຊົນເຜົ່າຕ່າງໆ ໄດ້ສະແດງຄວາມຄິດເຫັນຂອງພວກເຂົາ. ຈັດກອງປະຊຸມຕ່າງຫາກສຳລັບແມ່ຍິງ ຖ້າວ່າເຂົາເຈົ້າຕ້ອງການ. ໃນກໍລະນີມີຊົນເຜົ່າເຂົ້າຮ່ວມ, ກໍຄວນມີການແປພາສາຊົນເຜົ່າ ເພື່ອໃຫ້ເຂົາເຈົ້າໄດ້ຮັບຮູ້ ແລະ ເຂົ້າໃຈນຳ. ຫຼັກການທີສີ່ ນຳໃຊ້ເຄື່ອງມືສື່ສານຕ່າງໆ, ໂດຍສະເພາະແມ່ນຮູບແຕ້ມ, ຮູບພາບ ແລະ ສັນຍະລັກຕ່າງໆ ເພື່ອເຮັດໃຫ້ຜູ້ເຂົ້າຮ່ວມມີຄວາມສົນໃຈຫຼາຍຂຶ້ນ, ໂດຍສະເພາະຢູ່ພື້ນທີ່ທີ່ມີອັດຕາການກືກໜັງສືສູງນັ້ນ, ຄວນນຳໃຊ້ຮູບພາບໃຫ້ຫຼາຍເທົ່າທີ່ຈະເປັນໄປໄດ້, ເພາະວ່າສ່ວນໃຫຍ່ແລ້ວ ຄົນເຮົາແມ່ນມັກເບິ່ງຮູບພາບຫຼາຍກວ່າ. ຫຼັກການທີຫ້າ ຕ້ອງແນ່ໃຈວ່າບຸກຄົນທີ່ເຂົ້າໃຈເຖິງແນວຄວາມຄິດຫຼັກ, ກວດສອບເບິ່ງວ່າທຸກຄົນມີຄວາມເຂົ້າໃຈກ່ຽວກັບຄວາມຄິດນີ້ຫຼາຍໜ້ອຍສ່ຳໃດ. ບາງຄັ້ງຜູ້ເຂົ້າຮ່ວມກໍຈະງຶກຫົວລ້າໆ ແຕ່ບໍ່ເຂົ້າໃຈຫຍັງໝົດ. ງຶກຫົວ ກໍເພາະວ່າພວກເຂົາໜ້າອາຍທີ່ຈະບອກວ່າພວກເຂົາບໍ່ເຂົ້າໃຈ. ແມ່ປ້າເຂົ້າໃຈບໍ່? ໃຈ. ອະທິບາຍໄດ້ບໍ່? ບໍ່ ບໍ່ເຂົ້າໃຈ. ບໍ່ໄດ້. ບໍ່ໄດ້. ສະນັ້ນ ຜູ້ອຳນວຍຄວາມສະດວກຕ້ອງໄດ້ອະທິບາຍຄືນ ແລະ ໃຊ້ຄຳສັບງ່າຍໆຂອງເຈົ້າເອງ ເພື່ອອະທິບາຍຈຸດທີ່ຜູ້ເຂົ້າຮ່ວມສາມາດເຂົ້າໃຈໄດ້ຢ່າງຖືກຕ້ອງ. ຫຼັກການທີຫົກ ແມ່ນການກຽມພ້ອມທຸກຢ່າງໃຫ້ດີ, ໂດຍສະເພາະແມ່ນຮັບປະກັນວ່າເຈົ້າຮູ້ແລ້ວວ່າກອງປະຊຸມຈະຈັດຂຶ້ນຢູ່ໃສ. ອຸປະກອນທັງໝົດທີ່ຈຳເປັນຕ້ອງໃຊ້ໃນກອງປະຊຸມ ແມ່ນມີຄົບທຸກຢ່າງແລ້ວບໍ່? ເຊັ່ນ ເຈ້ຍ, ບິກເຟີດ, ເຄື່ອງ IEC ແລະ ຕ້ອງໄດ້ກວດນັບອຸປະກອນໃຫ້ຮຽບຮ້ອຍ, ລວມທັງໃຫ້ປະຕິບັດຕາມໂມງເວລາ. ເບິ່ງໂມງກ່ອນ. ຮູ້ຂະໜາດ ຫຼື ຈຳນວນຂອງກຸ່ມທີ່ເຈົ້າເຮັດວຽກນຳ ແລະ ຄິດເບິ່ງວ່າເຈົ້າຕ້ອງການແບ່ງພວກເຂົາອອກເປັນກຸ່ມນ້ອຍລົງບໍ່? ຖ້າເຈົ້າຕ້ອງການແບ່ງພວກເຂົາອອກເປັນກຸ່ມນ້ອຍ, ກໍໃຫ້ແບ່ງກຸ່ມຕາມເພດ, ອາຍຸ ຫຼື ຊົນເຜົ່າ. ຫຼັກການທີເຈັດ ແມ່ນມີຜູ້ຈົດບັນທຶກ. ເຈົ້າສາມາດແຕ່ງຕັ້ງໃຫ້ບຸກຄົນໃດໜຶ່ງເປັນຜູ້ບັນທຶກເກັບກຳຂໍ້ມູນການຕັດສິນໃຈຂອງກອງປະຊຸມ. ແຕ້ມແຜນທີ່ທີ່ປະຊາຊົນແຕ້ມແລ້ວ ແລະ ຄວບຄຸມເວລາໃຫ້ໄປຕາມແຜນການ. ຫຼັກການທີແປດ ແມ່ນການປະຕິບັດໂມງເວລາໃຫ້ໄດ້ດີ, ບໍລິຫານເວລາຢ່າງສະຫຼາດ, ກອງປະຊຸມຕ້ອງກົງກັບເວລາ ແລະ ຫົວຂໍ້. ສຳລັບເວລາກໍຄວນຈະຍືດຫຍຸ່ນແດ່, ຮູ້ວ່າເມື່ອໃດທີ່ຄວນພັກຜ່ອນ, ແລ້ວກຳນົດເວລາໃສ່ໃນຕາຕະລາງປະຊຸມ. ຫຼັກການທີເກົ້າຄື ໃນກໍລະນີທີ່ມີກຸ່ມຂະໜາດໃຫຍ່ ແມ່ນໃຫ້ຈັດແບ່ງອອກເປັນກຸ່ມຍ່ອຍ ໃນຈຳນວນບໍ່ເກີນ 25 ຄົນ. ຖ້າວ່າກຸ່ມໃຫຍ່ເກີນໄປ ຈະເຮັດໃຫ້ຄົນຈຳນວນໜຶ່ງບໍ່ຕັ້ງໃຈຟັງ ແລະ ເຮັດກິດຈະກຳອື່ນໆທີ່ບໍ່ກ່ຽວຂ້ອງ ເຊັ່ນ ຫຼິ້ນເກມໂທລະສັບມືຖື ຫຼື ໂອ້ລົມຟົດນັນໃນທີ່ປະຊຸມ. ຫຼັກການທີ 10 ແມ່ນຫຼັກການສຸດທ້າຍ ກໍຄືຕ້ອງຮູ້ຈັກສ້າງບັນຍາກາດໃຫ້ມີສຽງຫົວ ເພື່ອບໍ່ໃຫ້ຜູ້ເຂົ້າຮ່ວມຮູ້ສຶກເບື່ອ ແລະ ບໍ່ສົນໃຈເຂົ້າຮ່ວມກິດຈະກຳ. ຂໍຂອບໃຈຫຼາຍໆ ທີ່ບັນດາທ່ານໄດ້ຮັບຊົມ ແລະ ຮັບຟັງວິດີໂອຊຸດນີ້. ຫວັງຢ່າງຍິ່ງວ່າພວກທ່ານຄົງຈະເຂົ້າໃຈພາລະບົດບາດຂອງຜູ້ອຳນວຍຄວາມສະດວກຫຼາຍຂຶ້ນກວ່າເກົ່າ. ຂໍຂອບໃຈ.